ມາ. ສະບາຍດີຄົນເບິ່ງທັງສາມຄົນເນາະ. ມື້ນີ້ແອດບໍ່ໄດ້ມາຂາຍເອກະສານ. ໂອເຄ ແກະຊອງກັນເລີຍເນາະ. ແພັກພຣີມຽມ ເຂົາເຈົ້າແພັກມາແພັກເກດດີຂະໜາດໂຕນີ້. ມາປະກົບກັນສົດໆເລີຍ ກັບ EG New Gundam ເນາະ. ໂຕນີ້ບໍ່ຖ້າໃຊ້ຄີມຕັດໂຕນີ້. ໂຕນີ້ບໍ່ໃຊ້ຄີມຕັດແລ້ວເນາະ. ເປີດກ່ອງມາ ໜ້າຕາແພັກເກດໃນກ່ອງກໍຈະປະມານນີ້ເລີຍເນາະ. ມີຫຍັງສອບຖາມແອດມິນໄດ້ເດີ ປະກອບໃຫ້ເບິ່ງແດ່. ໄດ້ ໄດ້ ໄດ້. ສ່ວນຄູ່ມືຂອງ EG New Gundam ກໍຈະຄ້າຍໆກັບ EG New Gundam Log-Line Funnel ເນາະ ຈະຄ້າຍໆກັນກັບ EG New Gundam ໂຕປົກກະຕິເນາະ. ໂອເຄ ເລີ່ມປະກອບເລີຍ. ໂຕນີ້ປະກອບໂດຍບໍ່ຖ້າໃຊ້ຄີມຕັດໂຕນີ້ ເປັນຫຸ່ນຕັ້ງໂຊໄວ້ຢູ່ຮ້ານລາວກຳພ້າແອດເອງ. ຫອມ ຫອມກິ່ນຊອງ ຊອງກັນດຳ ຂອງລາວເດີ. ແມ່ນລະ ແມ່ນ. ແກະຊອງຈ້າ ແກະຊອງ. ມັນມີເບີອັນໃຫຍ່ສຸດຫັ້ນນະ ໃຫຍ່ສຸດອອກມາ. ດຽວເຮົາໄປເອົາຢູ່ຮ້ານເລີຍກໍໄດ້. ດຽວເຮົາໄປເອົາເຈົ້າ. ໂດຍ ໂດຍ. ອັນມື້ນີ້ເຮົາບໍ່ທັນເຂົ້າໄປຕິ ມື້ນີ້ມັນເປັນມື້ວັນຈັນ. ສວຍງາມ. ຢູ່ໄກໄດ໋. ອໍ ອັນນີ້ເຮົາລະຢູ່ທາງພຸ້ນນາຄວາຍພຸ້ນ ແຕ່ວ່າບ່ອນເຮັດວຽກມັນຢູ່ແຖວສີຫອມນີ້. ແມ່ນ. ໂດຍ ໂດຍ ໄດ້ໄປແລ້ວເຈົ້າ ເຈົ້າ. ເທົ່າໃດລະດຽວນີ້ນະ? ແບບນີ້ເນາະ ແອດຊິປະກອບໂດຍບໍ່ໃຊ້ຄີມຕັດເດີໂຕນີ້. ໂຕນີ້ບໍ່ຖ້າໃຊ້ຄີມຕັດເລີຍ. ໂດຍ ໂດຍ ເປັນເຈັດແມ່ນບໍ່? ສ່ວນທີ່ເຮົາຈະປະກອບກໍຄື ສ່ວນຫົວ ເອົາເຄື່ອງອັນນີ້ ໂອ້ ຖົງຢາງ ໂອ້ ຖົງກັບແກັບອັນນີ້. ເວົ້າລະອຽດຖົງຢາງ ມັນມີຫຼາຍຢ່າງ. ໂອເຄ ມາເລີ່ມປະກອບ. ກ່ອນອື່ນຂໍຕັດເສັ້ນກ່ອນ ຕັດເສັ້ນບາງຈຸດມັນ. ມັນຊິມີພາດທີ່ເຮົາຕ້ອງໄດ້ຕັດເສັ້ນ. ໂອເຄ ແອດຈະຕັດເສັ້ນແຕ່ບ່ອນດຽວເນາະ ຄືບ່ອນໜ້າກາກ. ແມ່ນ. ແກະອອກມາເລີຍຊະ ຈັ່ງໃດມັນກະຫຼຸດແຜງລະ. ໂອເຄ ກໍຈະປະມານນີ້ເນາະ ຫຼັງຈາກຕັດເສັ້ນປາກຂອງ New Gundam ແລ້ວເນາະ. ປະມານນີ້. ເອີຍ ບໍ່ໂຟກັສເວີຍ ແຕ່ກໍໄດ້ຢູ່. ໂອເຄ ຮຽບຮ້ອຍ ໄດ້ລະ. ຕໍ່ໄປຕັດເສັ້ນບໍລິເວນພວກອັນນີ້. ອາຈະຕັດເສັ້ນແຕ່ສະເພາະບາງຈຸດເນາະ ບາງຈຸດທີ່ຄິດວ່າ ໂອເຄ ບ່ອນນີ້ຕ້ອງໄດ້ຕັດເສັ້ນ ມັນຈຶ່ງງາມ. ບ່ອນໃດແອດບໍ່ເປັນຕາຕັດເສັ້ນ ແອດກະຈະບໍ່ຕັດເນາະ. ສ່ວນຫົວອັນນີ້ເຮົາຕ້ອງໄດ້ອັນນີ້ລະ ແກະອອກຈາກແຜງເລີຍ ຕົວນີ້. ໂອເຄ ຮຽບຮ້ອຍ. ອຸ້ຍ ອຸ້ຍ ເກືອບແລ້ວ. ໂອເຄ ຫຼັງຈາກຕັດເສັ້ນແລ້ວກໍຈະປະມານນີ້ເນາະ ຫົວຂອງນິວກັນດຳ ກໍຈະມີມິຕິຂຶ້ນຈາກສີຂາວໂພນລ້ວນ ຈາກສີຂາວໂພນລ້ວນໆ. ໂອເຄ ເລີ່ມປະກອບເລີຍ. ອຸ້ຍ ປະກອບຜິດ. ອຸ້ຍ ອຸ້ຍ ຢ່ານະ. ຕົວນີ້ຄືແອດແນະນຳເລີຍ ປະກອບໂດຍບໍ່ຖ້າໃຊ້ຄີມຕັດເນາະ. ໂຄດງາມເລີຍ. ສ່ວນເຂົາເປັນສ່ວນທີ່ບາງເນາະ ຕ້ອງຄ່ອຍໆປະກອບບ່ອນນີ້. ຊີຣີລາຍ EG ເປັນຊີຣີໜຶ່ງທີ່ແບບປະກອບໂດຍບໍ່ຖ້າໃຊ້ຄີມຕັດເລີຍ ດຶງອອກມາຈາກແຜງປະກອບໄດ້ ງາມເລີຍ ນິວກັນດຳຕົວນີ້ ບໍ່ຖ້າອີ່ຫຍັງຫຼາຍ ບໍ່ຖ້າຕັດເສັ້ນພ້ອມ ເຫັນບໍ່ ແອດແກະອອກມາຈາກແຜງເລີຍ. ໂອເຄ ຮຽບຮ້ອຍ ໄດ້ຫົວນິວກັນດຳລະ ເຕັມທີ່ເນາະ ຫົວນິວກັນດຳ ກ້ອງບໍ່ໂຟກັສ. ຈຸດດຳໆ ແມ່ນຫຼັງຈາກແອດຕັດເສັ້ນ ແອດໄດ້ລຶບອອກເນາະ ມັນກະຊິເປື້ອນໜ້ອຍໜຶ່ງ ແຕ່ບໍ່ເປັນຫຍັງ ແອດຄ່ອຍຂັດອອກເອົາຕົວນີ້. ຂໍເວລາຕັດເສັ້ນອັນນີ້ກ່ອນ ອະນາໄມນີ້ມາກ່ອນ. ຮຽບຮ້ອຍ. ໂອເຄ ຕໍ່ໄປເປັນສ່ວນຂອງໂຕຫຸ່ນເນາະ. ໄດ້ຫົວແລ້ວກໍໄປປະກອບໂຕ. ຮຽບຮ້ອຍ ເຂົ້າລັອກ. EG ເກດຕໍ່ງ່າຍອີ່ຫຼີເດ້ ບໍ່ໄດ້ຕໍ່ຍາກ. ເຖິງເຫັນຮູບຊົງແບບເຂົາເຈົ້າໄດ້ຊື່ເປັນ New Gundam ຄິດວ່າຈະຕໍ່ຍາກອັນນີ້ເນາະ ແຕ່ບໍ່ເລີຍ. EG ເກດເປັນເກດທີ່ຕໍ່ງ່າຍ ບໍ່ຖ້າໃຊ້ຄີມຕັດເລີຍ ຕາມນີ້ແຫຼະ. ບໍ່ຖ້າໃຊ້ຄີມຕັດ ຈັບມັນດຶງອອກຈາກແຜງ ປະກົບແປະໆ ຮຽບຮ້ອຍແລ້ວ. ຕໍ່ງ່າຍອີ່ຫຼີ. ກ່ອນທີ່ແອດຈະແນະນຳ ແຕ່ອັນນີ້ເປັນເວີຊັນ Long Last Film Funnel ເນາະ ຈະເປັນໂຕສິນຄ້າລິມິເຕັດແດ່ ສິນຄ້າທີ່ບໍ່ມີຂາຍຕາມຮ້ານຄ້າທົ່ວໄປ ແຕ່ທາງຮ້ານແອດມີໂຕຂາຍແບບປົກກະຕິຢູ່ ແມ່ນ New Gundam ໂຕປົກກະຕິເນາະ. ໂອເຄ ໄດ້ໂຕມັນ ຕໍ່ໄປແຜງຄໍ ຕາມນີ້ເລີຍ ແກະອອກ ບໍ່ຖ້າໃຊ້ຄີມຕັດ. ພວກອື່ນມັນໄດ້ໃຊ້ຄີມຕັດເນາະ ແຕ່ໂຕນີ້ຈະບໍ່ໄດ້ໃຊ້ຄີມຕັດເລີຍ ໂຕນີ້. ມີອັນນີ້ເລີຍ ແອດບໍ່ມັກປານໃດ ຂູດອອກ. ອັນນີ້ຂໍ້ຕໍ່ສ່ວນຄໍ ຊຸບໃສ່ນີ້. ອັນນີ້ກະແກະອອກມາ ເອົາມາໃສ່ບ່ອນໜ້າອົກມັນ ແລ້ວກະເກາະບ່ອນຊ່ວງຄອກພິດ. ຫຼັງຈາກແກະມາເນາະ ອາດຈະຍັງມີແຜງອັນນີ້ຢູ່ ເຮົາຈະສາມາດເອົາເລັບຂູດອອກກໍໄດ້ ຫຼືໃຊ້ກະດາດຊາຍເນາະ. ອັນນີ້ມັນກະດາດຊາຍເບີ 800 ທີ່ແອດ ອຸປະກອນຂອງແອດໄດ້ຕຽມມາໄວ້ ມາຂັດອອກຊິ. ຈັງຫວະຕອນເຮົາຂັດເນາະ ຂັດກະດາດຊາຍເນາະ ເຮົາຕ້ອງຂັດໄປໃນທາງດຽວ ເບິ່ງຕາມມືແອດເລີຍເດີ ນີ້ ຂັດໄປທາງດຽວເລີຍ ເຫັນບໍ່? ແລ້ວໂຕຈຸດທີ່ມັນເປັນຮອຍບຸ້ມບໍ່ຈະຫາຍໄປເນາະ. ອັນນີ້ມັນເທັກນິກການປະກອບທີ່ແອດແນະນຳ ບໍ່ວ່າຈະປະກອບເກດໃດກໍຊ່າງ ເຮົາຕ້ອງໄດ້ເຮັດຊີ້ເນາະ. ຖ້າມັນມີຮອຍ ເຫັນບໍ່? ຮອຍນ້ຳໝາກ ຮອຍນິມເບີມາກເນາະ. ແອດແນະນຳ ຖ້າມັນມີຮອຍນິມເບີມາກ ຕ້ອງໄດ້ເຮັດທຸກໂຕເລີຍ. ແຊັດຖາມໄດ້ເດີ ມີຫຍັງ. ບາງຈຸດແອດບໍ່ໂອເຄ ແອດກະຊິມານັ່ງໂມ້ດັດແປງບໍ່ ຫຼືເລົາຕື່ມ ກະແລ້ວແຕ່ອາລົມແອດເນາະ. ໂອເຄ ຮຽບຮ້ອຍ ໜ້າຈະໄດ້ລະ. ໄດ້ລະ ໃນສ່ວນຂອງໂຕ ຕໍ່ໄປເປັນສ່ວນຂອງແບັກແພັກຂ້າງຫຼັງ. A15 A15 ອຸ້ຍ A15 E120 ໂຕນີ້ເອົາໄວ້ນີ້ E120 ແຜງ E ໃສ່ເລີຍ ໂອເຄ ຮຽບຮ້ອຍ. ອ້າວ ຍັງບໍ່ແລ້ວ ຍັງເຫຼືອອັນນີ້ນະ. ເອົ້າ ຍັງເຫຼືອ ຢູ່ໃສນະ? ອໍ ເຫັນລະ ອັນນ້ອຍໂພດອັນນີ້. ຮຽບຮ້ອຍ ຕໍ່ໄປສ່ວນຂອງບີມເຊເບີ. ໂອເຄ. ຄືຍາກແທ້. ໂອ້ຍ ແມ່ນ. ບາງທີກໍແໜ້ນເກີນໄປ. ບີມເຊເບີແໜ້ນຫຼາຍແຮງ ຫັກມາຫຼາຍອັນແລ້ວເດ້. ໂອເຄ ງັບເຂົ້າໃຫ້ ເອົາຫົວນິ້ວມາໃສ່ບາດນີ້. ໄດ້ລະ ໄດ້ຫົວນິ້ວລະ. ຕັດເສັ້ນບ່ອນອັນນີ້ມັນດີກວ່າ. ມັນບໍ່ໂອປານໃດຄັບ. ໂອເຄ ຮຽບຮ້ອຍ ໄດ້ໂຕຫົວຫຍັງມາລະ. ມາປະກອບແຂນມັນ ແປັບດຽວກໍແລ້ວ ໜ້າຈະບໍ່ເກີນ 2 ຊົ່ວໂມງ. 15.7. ຫັກກອບແກັບ ກອບແກັບ ຮຽບຮ້ອຍ. ໄປລະ ມັນສະລິງ ຮຽບຮ້ອຍ ໂຕເປັນຕົ້ນນະ ໂອເຄ. ຕໍ່ໄປປະກອບແຂນຂວາບັດນີ້. ນີ້ 11 ຮຽບຮ້ອຍ. ໃສ່ເບີ 27 ເນາະ. 27. ມີ 10. ໃສ່ແບບນີ້ ຕິດສະຕິກເກີຕໍ່ໄປ. ເລັກນີ້ຢູ່ໃສວະ? ສະຕິກເກີເບີ 14. ຮຽບຮ້ອຍ. ໄດ້ລະແຂນຂວາ. ໄດ້ແລ້ວ ໄດ້ເຄິ່ງໂຕລະ ຕໍ່ໄປແຂນຊ້າຍບາດນີ້. ຕໍ່ໄປປະກອບແຂນຊ້າຍນີ້. ໂອ້ ແອັດອອກແຮງຫຼາຍເກີນໄປ ເກືອບ ແມ່ນຢູ່ ມັນປະກອບງ່າຍ ອິນທິເກຣດເນາະ ແຕ່ກໍຕ້ອງອອກແຮງເບົາໆ ເພາະບາງຊິ້ນສ່ວນມັນຮັບແຮງອັນບໍ່ໄຫວ. ສະຕິກເກີເບີ 12. ໄດ້ມາແລ້ວ. ຮຽບຮ້ອຍ. ໂອເຄ ໄດ້ໂຕລະ. ຕໍ່ໄປປະກອບຂາບັດນີ້. A12 A13 A2. guys, Alex King here. These are my good friends. Just friends. Not good friends. What's up, guys? Alex King here. These are my friends. Luke. ໂອເຄ. And if you guys like this video, ນີ້ແຫຼະ ນິວກັນດຳ ທີ່ເປັນຂອງໄວ້ຕັ້ງໂຊເນາະ ບໍ່ແມ່ນຂອງທີ່ມີເງິນຕັ້ງໂຊ. The surrounding area. Surrounding. Yeah. Not around it. And you're all welcome to stay on the couch with us. Right, here we are. Plenty of room for all of you. Get some food. I'll be distributing these to you. ໂອເຄ. ນີ້ຕ້ອງໃສ່ This is what happens if you come to our shows. You get to lay across ໂອເຄ ຕໍ່ໄປປະກອບສອງຂາ ຕໍ່ໄປ ໂຕໃຫຍ່ເດ້ອັນນີ້ ບໍ່ໄດ້ໂຕນ້ອຍ ໂຕໃຫຍ່ 200,000 ປາຍ ແມ່ນ ເອົາໄປທຽບກັບພວກແອຣຽວໂຕໃຫຍ່ເລີຍໂຕນີ້. ຕໍ່ໄປສ່ວນຂາ. ຈັກໂມງລະເອີຍນີ້? 5 ໂມງລະ. ເຮັດປະກອບເຮັດແລ້ວກ່ອນ ຊິປິດຮ້ານ. ເຮັດແລ້ວ. ຕໍ່ໄປພາດ 22 27. ເບິ່ງດູການຕັດເສັ້ນ. Hi, this is Janice and Sonia, and this is Sunday Morning by Maroon 5. ຕ້ອງໄດ້ຕັດເສັ້ນກ່ອນອີ່ຫຼີອັນນີ້. ໂອເຄ ຕ້ອງໄດ້ຕັດເສັ້ນກ່ອນ ອັນນັ້ນປະກົບ ຈື່ໄວ້ ຈື່ໄວ້ ຕັດເສັ້ນ. ໂດຍ ມອດເລີຍ. ໂອ້ ເຮົາຈົນລືມ ເຮົາຈົນລືມ ເຮົາກໍຈົນລືມ ເພາະວ່າລືມເນາະ ລືມອັນນ້ຳ ເຮົາຄ່ອຍໃສ່ນ້ຳ. ໂດຍ ໃຫຍ່ເຕີບ. ເຂົາເຈົ້າຄິດວ່າ EG ແລ້ວ ຄິດວ່າມັນຊິໂຕນ້ອຍ ໃຫຍ່ສ່ຳ RG ເລີຍໂຕນີ້. ໃຫຍ່ກວ່າ RG. ໂດຍ. ແກະອອກມາເທ່ໆ. ອຸ້ຍ ຄາແລ້ວ ບາດນີ້ເອົາອອກຍາກ. It's my birthday. No, it's not. Struggling, I'm struggling, I'm struggling, I'm struggling. Ow, you broke it. Jay Joel. Hooray! Choosing the stove. Okay, sorry. I'm not sorry. ຕິດສະຕິກເກີເນາະ ຕົວນີ້ຍັງບໍ່ຕິດສະຕິກເກີຊ້ຳ. ຕົວນີ້ສະຕິກເກີ ເບື້ອງຂວາເນາະ ຂາຂວາ ສະຕິກເກີເບີ 13. ເອົາຂາຂວາມາປະກົບໃສ່ບາດນີ້ ໂປ້ງ ຮຽບຮ້ອຍ. ໂອເຄ ໄດ້ຂາຂວາບາດນີ້ ໄດ້ຂາຂວານິວກັນດຳແລ້ວ. ອັນນີ້ກະໜ້າຈະແບບດຽວກັນ. ໂອເຄ ເຮົາປະກອບມັນແລ້ວ ເຮົາກະ ໂດຍ ປະກອບໃຫ້ແລ້ວ ເຮົາຄ່ອຍມາເອົາຕັ້ງໂຊຢູ່ຮ້ານເລີຍ ເອີ້ນລູກຄ້າ ງາມ ໂດຍ. ໂດຍ. ຂາຊ້າຍ ຮຽບຮ້ອຍ. ເບິດຫຼາຍແຜນເນາະ ແອັດປະກອບ ກໍຊິແລ້ວລະ ໜ້ອຍດຽວ ໜ້ອຍດຽວອີ່ຫຼີ. ສີທອງອັນນີ້ເບິດ ໂອເຄ. ຮຽບຮ້ອຍ ຍັງ ບາງຈຸດຍັງມີຮອຍນຳມາຢູ່. ໂອເຄ ນຳມາຫາຍ ໄດ້ແລ້ວ. ໂອເຄ ສະໜິດ ປະກົບ ຈຶບ ຮຽບຮ້ອຍ. EG New Gundam ຕຸບ ປະກົບອັນນີ້ເຂົ້າ. ໂຄດງາມເລີຍ. ນີ້ EG New Gundam ໃຜວ່າບໍ່ງາມ ໃຜວ່າ EG ບໍ່ງາມເນາະ ແອັດບອກເລີຍວ່າຄິດຜິດ. EG New Gundam ໂຄດງາມເລີຍ ເປັນໜຶ່ງໃນຫຸ່ນທີ່ຕ້ອງມີ ແລະ ຂອງຕ້ອງມີ. ເຖິງດີເທວຫຍັງກໍບໍ່ລະອຽດຄັກເທົ່າກັບ ດີເທວບໍ່ລະອຽດຄັກເທົ່າກັບອັນ RG ກໍຊ່າງ ແຕ່ສັດສ່ວນຫຍັງຕ່າງໆ ກັບຄວາມງາມຄ່າວໆ ສ່ຳ RG ເລີຍໂຕນີ້. ສົມເປັນກັນດຳທີ່ບໍ່ມີໄວ້ຕັ້ງໂຊ ເອີຍ ທີ່ມີໄວ້ຕັ້ງໂຊ. ງາມ. ໂອເຄ ຕໍ່ໄປໃນປະກອບໃນສ່ວນຂອງລອງລາດຟິນຟັນເນວເນາະ. ລອງລາດຟິນຟັນເນວກໍຈະປະກອບງ່າຍໄໝ ຍາກໄໝ ໜ້ອຍໜຶ່ງ. ໂດຍລວມກໍປະກອບງ່າຍ. EG New Gundam ມັນຊິປະກອບຍາກນຳບ່ອນດີຄໍມັນເນາະ, ດີຄໍມັນໃຫ້ມາແບບຫຼາຍ ໃນສ່ວນຂອງລອງລາດຟິນຟັນເນວ. ທັງທີ່ໂຕຫຸ່ນກໍບອກວ່າອັນນັ້ນບໍ່ມີສະຕິກເກີ no paint ເນາະ, ສຸດທ້າຍກໍຕ້ອງໄດ້ມາເພັ້ນສີຄືເກົ່າ. ເກົ້າກັບແປດ. ຮຽບຮ້ອຍ ປະກອບຕໍ່. got my channel, Kev Nichols, Instagram, Kev_Nichols, Twitter, @NIINichols, wait, @NIICHOLS. Cheers, coming soon. Go follow me on Twitter or Instagram. Go like my page, become a fan. Have any requests? Then your wish is my command. ເອົ້າ ຜິດລວງ ວ່າຢູ່ ປະກອບອັນນີ້ຍາກແທ້ ແອດມັກສັບສົນບ່ອນນີ້ແຫຼະ ເປັນພາກທີ່ບໍ່ເຄີຍປະກອບເລີຍ. ໂອເຄ ຮຽບຮ້ອຍ. ຂັ້ນຕອນຕໍ່ໄປ ຕ້ອງໃຫ້ສຽງແຕກໄປຈັ່ງໃດ ເອົາລົງມາຂ້າງໜ້າ. ອີ່ຫຼີ ຕ້ອງໃຫ້ສຽງມັນແຕກ. ຮຽບຮ້ອຍ ໄດ້ລະ. ເຂົ້າບັກຍາກອັນນີ້. ເຕີເບີ 5 ບຶບ ຮຽບຮ້ອຍ. ໂອເຄ. ໂອ້ຍ ຮຽບຮ້ອຍ. ຈົບຂ່າວ. ໂອ້ຍ ເອົາສະຕິກເກີເດີ. ຊ່າງອີ່ຫຼີ ສະຕິກເກີນີ້ ຕິດຍາກບໍ່ພໍ ເສັ້ນບາງຫຍຸ້ງຍາກອີກ. ນ້ອຍເບິດ. ໂອເຄ ອັນສຸດທ້າຍລະ ສະຕິກເກີບັນໄລ. ໂອເຄ ຮຽບຮ້ອຍແລ້ວ ຈົບ. ນິວກັນດຳແລ້ວໆ ນີ້ ງັບໄວ້ ສຽບໃສ່ນີ້ ຄືອັນນັ້ນຍາກແທ້ວ່າ. ໜ້າຈະໃສ່ລວງ ຖືກບໍ່ວະ? ໜ້າຈະຖືກແລ້ວບັດນີ້. ຖືກຫຼືຜິດວະ? ໜ້າຈະຜິດ. ຜິດແລ້ວກໍຖືກອັນນີ້. ຜິດຂ້າງກັນອີ່ຫຼີ. ໂອເຄ ຖືກແລ້ວບັດນີ້. ໂອ້ ກວ່າຈະແລ້ວ ນິວກັນດຳເອີຍ. ອັນນີ້ກໍສຽບໃສ່ນີ້. ບໍ່ແມ່ນ ອັນນີ້ສຽບໃສ່ນີ້. ໂອເຄ ຖືກ ຮຽບຮ້ອຍ. EG ນິວກັນດຳເນາະ. ໂອເຄ ແອດກໍຈົບໄລຟ໌ໄປເທົ່ານີ້ເນາະ. ຂອບໃຈທີ່ເຂົ້າມາຮັບຊົມເດີ. ເຈີກັນໃນຄລິບໜ້າ ແລ້ວກໍໄລຟ໌ໜ້າເນາະ. ບາຍບາຍ.